ບໍ່? ບໍ່ ມັນບໍ່ມີ ບໍ່ມີກໍບໍ່ກິນ ຈົບ ຊິຜິດຫຍັງ ແມ່ນບໍ່? ອັນນີ້ຄືກັນ ເມື່ອບໍ່ມີດອກໄມ້ບູຊາກໍບໍ່ບູຊາ ກໍມັນບໍ່ມີ ເຮົາບໍ່ໄດ້ຜິດ. ຮັບສິນໄດ້ບໍ່ໄດ້ ຂອງເຮົາບໍ່ຮັບເອົາມາປະຕິບັດ ບໍ່ແມ່ນສິນໃນດອກໄມ້ ບໍ່ແມ່ນສິນໃນທູບທຽນ ສິນຢູ່ທີ່ການງົດເວັ້ນພີ້. ເຮົາບໍ່ຂ້າສັດ ເຮົາກໍມີສິນຂໍ້ທີໜຶ່ງ ເຮົາບໍ່ລັກຊັບ ເຮົາກໍມີສິນຂໍ້ທີສອງ ເຮົາຮັກສາໄດ້ເບິດທຸກຂໍ້ ເຮົາກໍມີຄົບທຸກຂໍ້. ບໍ່ມີດອກໄມ້ກໍໄດ້ ຢູ່ທົ່ງນາ ຄັນຮັກສາກໍມີສິນຢູ່ທົ່ງນາ ຢູ່ເຮືອນ ຄັນຮັກສາສິນຫ້າກໍມີສິນຢູ່ເຮືອນ ບໍ່ແມ່ນສິນຢູ່ໃນດອກໄມ້. ເຂົ້າໃຈບໍ່ບາດນີ້? ຮະ? ແນ່ ອັນນີ້ສິລະວັດທັງຫຼາຍ ຄັນບໍ່ມີກໍຢ່າໄປສຸລະວົນນຳເຈົ້າເຮືອນ ຮອດເວລາແລ້ວ ໃສ ຂັນຫ້າ ໂອ້ຍ ໄປຫາແຕ່ດອກໄມ້ແດ່ ຍາຄູນັ່ງຢູ່ເຮືອນຍັງແລ່ນໄປຫາເກັບດອກໄມ້ຢູ່. ບໍ່ມີກໍຊິແລ່ນໄປຊື້ຢູ່ຕະຫຼາດພຸ້ນ ເຊົາເດີ ບໍ່ມີເທື່ອນີ້ກໍເອົາເທື່ອໜ້ານະ. ໃນນັ້ນບໍ່ໄດ້ຜິດແມ່ຍ່າເດີ ໄດ້. ເອົາຕໍ່ໄປ ໂອ້ 15 ຂໍ້ພຸ້ນນີ້ນະ ເອົາ ຂໍຜ່ານໄວໆເນາະ. ອັນໃດ ອັນແກ້ນຳນີ້ລະບໍ່ ຍ່າແກ້ວອຸດອນ ຮອດຂໍ້ໃດແດ່ນີ້? ໄຫວ້ພະຕ້ອງມີຂັນຫ້າ ດອກໄມ້ ທຽນຄູ່ ອັນນີ້ກໍເວົ້າໄປແລ້ວເນາະ ບໍ່ມີກໍໄດ້ ຄັນມັນມີກໍບໍ່ຄົບຫ້າກໍໄດ້ ຖືສິນແປດ ບໍ່ຄົບແປດກໍໄດ້ ດອກໄມ້ທຽນຄູ່ ດອກໄມ້ນັ້ນ ທູບທຽນນັ້ນ ບໍ່ມີກໍຂໍໄດ້ ສິນຫ້າ ສິນແປດເນາະ. ແມ່ນແຕ່ບວດຄືກັນ ຄັນບໍ່ມີກໍບໍ່ໃຊ້ ກໍບວດໄດ້ຄືກັນ ເພາະຄຳຂໍບວດບໍ່ໄດ້ເວົ້າເຖິງດອກໄມ້ທູບທຽນເນາະ. ນັ້ນ ຂາບລົງຂໍບວດ ຄັນມີເຄື່ອງບູຊາກໍບູຊາ ບໍ່ມີກໍເພິ່ນຮັບບວດແລ້ວກໍບວດໄດ້ເນາະ. ຄັນບໍ່ໄຕ້ທຽນເວລາໄຫວ້ພະ ບໍ່ແມ່ນບໍ່ແລ້ວບໍ່ໄດ້ ເພິ່ນວ່າ ແມ່ນຫຍັງເກາະ ຮ້ອນກໍບໍ່ເປີດພັດລົມ ຍາຄູຮ້ອນເຫື່ອໄຫຼໄຄແຕກ ຢ້ານທຽນມອດ ໂລດເລີຍປະໃຫ້ຍາຄູຮ້ອນ ຊິບາບຍ້ອນໃຫ້ຍາຄູຮ້ອນຫັ້ນ. ຈັ່ງຊັ້ນ ເພິ່ນແພງທຽນກວ່າແພງຍາຄູ ຈັ່ງຊັ້ນບໍ່ໄຕ້ກະໄດ້. ທຽນນັ້ນໄຕ້ໃຫ້ແສງສະຫວ່າງ ເພາະສະໄໝກ່ອນບໍ່ມີໄຟຟ້າ. ຄັນໄຫວ້ພະກາງຄືນ ເທດ ອັນນາ ໃຫ້ຮັບສິນກາງຄືນ ຖວາຍທານກາງຄືນ ເພິ່ນນະເອົາທຽນນະໄປໄຕ້. ເປັນຫຍັງຈະຖວາຍທຽນ ຖວາຍເຜິ້ງ ຖວາຍຍາຄູ? ເພາະແຕ່ກີ້ມັນບໍ່ມີໄຟຟ້າ ກໍເລີຍໃຫ້ຍາຄູໄປໄຕ້ ອ່ານໜັງສື ໄປໄຕ້ເຍືອງກາງຄືນ. ເວລາໄຫວ້ພະກໍຊິເຫັນອ່ານໜັງສື ສູດກໍຊິອ່ານໄດ້ ເລົ່າໜັງສືເທດກໍຊິອ່ານໄດ້ ໄປຫ້ອງນ້ຳ ໄປຖ່າຍ ໄປໃນເດີ່ນວັດເດີ່ນວາ ກໍອາໄສໄຕ້ທຽນໄປ. ນອກນັ້ນ ນອກຈາກທຽນແລ້ວ ກໍຖວາຍກະບອງນຳ. ແຕ່ກີ້ອາດຕະມາກໍທັນຢູ່ ເປັນຈົວຢູ່ບ້ານໄຕ້ກະບອງ. ຕໍ່ມາມີຕະກຽງ ເອົາຕະກຽງໃສ່ນ້ຳມັນເຄນເພິ່ນ ໃນກອງບຸນຈຶ່ງມີຕະກຽງ. ສະໄໝມີນ້ຳມັນກາດ ນ້ຳມັນກະຊວນ. ແຕ່ກີ້ນ້ຳມັນໝາກພ້າວ ນ້ຳມັນໝາກກອກ ກະເຮັດຕີນກາໄຕ້ເອົາ. ອັນນັ້ນແລ້ວ ທີປະ ແປວ່າເຄື່ອງທຳແສງສະຫວ່າງ. ບໍ່ແມ່ນໄຕ້ບູຊາ ໄຕ້ເຍືອງນີ້ແຫຼະ. ດຽວນີ້ເອົາໄປກອງໄວ້ແຈກຸຕິນະ ບໍ່ໄດ້ໄຕ້. ນີ້ ຄັນຊິຖວາຍນະ ດອກໄຟນະເດີ. ສະໄໝໃໝ່ ເພິ່ນຍັງຊິໄປເອົາຕະກຽງນ້ອຍຢູ່ ເອົາໄປກະເຕະໄປຫັ້ນໄປນີ້ ຖິ້ມຄໍຫຼໍແຄແລ ບໍ່ໄດ້ໃຊ້ ຊິມີປະໂຫຍດຫຍັງ? ກໍປ່ຽນໄປຕາມສະໄໝຫັ້ນແຫຼ້ວ ມັນຊິຜິດຫຍັງເດີ? ອັນນີ້ຍາຄູຮ້ອນຈົນເຫື່ອໄຫຼໄຄແຕກຢູ່ ຊິເປັນລົມ ຍັງບໍ່ໃຫ້ໄຕ້ທຽນຢູ່ ບໍ່ໃຫ້ໄຕ້ໄຟຟ້າ ມັນໄຕ້ພັດລົມຢູ່. ໂອ້ຍ ຢ່າ ເລີກໄດ້ແລ້ວ. ນີ້ ຖວາຍພັດລົມ ຖວາຍດອກໄຟນີ້ ແນວມັນຊິຮຸ່ງ. ບາດສູເຈົ້າມີບຸນມີງານ ບໍ່ເຫັນມາຢືມທຽນຊະ. ເທື່ອໜ້າຢ່າສຸຢືມເດີ ດອກໄຟເດີ. ຍາທ່ານ ຍາຄູ ຍາພໍ່ ຂ້ານ້ອຍຂໍຢືມທຽນແດ່. ຊິເອົາໄປຫຍັງ? ຂ້ານ້ອຍເຮັດບຸນເຮືອນ ຊິເອົາໄປໄຕ້ທຽນຢູ່ເຮືອນ ເອົາບໍ່? ຢ່າເອົາເດ້ດອກໄຟ. ຄັນເຮັດບຸນເທື່ອໜ້າເອົາທຽນເດີ. ແນ່ ປະຄືຂໍດອກໄຟຊະວ່າ ມາຢືມຍາຄູກໍໄດ້ ແມ່ນບໍ່? ນັ້ນ ມັນເບິດສະໄໝແລ້ວ ອັນນັ້ນນະ. ສະໄໝແຕ່ກີ້ແມ່ນແລ້ວ ບໍ່ມີໄຟຟ້າ ດີອີ່ຫຼີ ເພິ່ນສະຫຼາດໃດ໋ ມັນຖືກສະໄໝນັ້ນ ແມ່ນບໍ່? ຕໍ່ມາມີຕະກຽງ ເອົາຕະກຽງ ຕໍ່ມີ ມີມັງຊົງ ກໍເອົາຕະກຽງມັງຊົງ ສູບລົມເຂົ້າ ໄຕ້ຢູ່ກາງຫົວແຈກພຸ້ນ ຟ້ອນລຳວົງກໍໄດ້ຍ້ອນມັນ ຄືບໍ່ເອົາທຽນໄປໄຕ້ຟ້ອນລຳວົງນະ ແນ່ ເຫັນບໍ່? ກໍໃນນັ້ນແຫຼະ ຂອງມັນເບິດສະໄໝແລ້ວເນາະ. ແຕ່ກີ້ເອົາຫຍັງໄຖນາ? ຮະ? ເອົາຄວາຍໄຖ ໄຖໄມ້ ໝາກສົບໄຖແມ່ນບໍ່? ຕໍ່ມາມີໄຖເຫຼັກ ດຽວນີ້ເອົາຫຍັງໄຖ? ລົດ. ບໍ່ຢ້ານຜິດຜີບໍ່ຊັ້ນນະ? ແນ່ ເປັນຫຍັງບໍ່ຢ້ານຜິດຜີບໍ່ຊັ້ນ? ແນ່ ຄືປະຊັ້ນ? ຄືບໍ່ເອົາໂຮງກະບອງມາໃຊ້ຄືເກົ່າ? ອີ່ພໍ່ອີ່ແມ່ພາເຮັດ ໃຊ້ຫຍັງໄຟຟ້າ? ມັນລ້າສະໄໝແຫຼະ ແມ່ນບໍ່? ຫາຂີ້ຕົກຂີ້ຊີຊິມາເຮັດກໍບໍ່ມີ ນ້ຳມັນຢາງບັກເບິດແຫຼະ ກົກຢາງກໍໄດ້ ແລ້ວມັນກໍຮຸ່ງ ອູດຫູດັງ ຄວັນດຳຄວັນແດງ ຮຸ່ງກໍບໍ່ຮຸ່ງແຮງເນາະ ອັນນີ້ແຕບລະຮຸ່ງເບິດໂລດ ດອກດຽວເບິດເຮືອນ ແນ່ ບໍ່ຢ້ານຜິດຜີບໍ່ຊະ? ປະໂຮງກະບອງນະ ແນ່ ກໍມັນດີກວ່າ ກໍປະແລ້ວ ແນວມັນລ້າສະໄໝ. ບໍ່ໄດ້ວ່າຊິວ່າ ໂອ້ຍ ອັນນັ້ນກໍຮີດ ອັນນີ້ກໍຄອງ ກໍຊັ້ນກໍເອົາກະບອງມາໄຕ້ຄືເກົ່າຫັ້ນຕິຊັ້ນນະ. ເອົາຄວາຍມາໄຖນາຄືເກົ່າ ໄປຫາຂີ່ມ້າຂີ່ກວຽນລະ ບໍ່ຕ້ອງຂີ່ລົດ ຢ້ານຜິດຜີ. ນັ້ນ ເຫັນບໍ່ຫັ້ນເດ? ຄັນຊັ້ນກໍເອົາກະບອງມາໄຕ້ ໃນນັ້ນແຫຼະ ຈະແມ່ນຄົນມີປັນຍາ ອັນນີ້ກໍຍັງຊິໄປງົມຢູ່ກັບອັນເກົ່າ ມັນລ້າສະໄໝແຫຼະເນາະ ເນາະ. ເພິ່ນໄຕ້ທຽນ ໄຕ້ແສງສະຫວ່າງ ບໍ່ມີບໍ່ໄຕ້ກໍໄດ້ເດີ ເອົາບູຊາໄວ້ໃນຂັນຫັ້ນແຫຼະກໍຢ່າ. ບໍ່ມີຂັນຫ້າໄດ້ບໍ່? ບໍ່ໄຕ້ທຽນໄດ້ບໍ່? ໄດ້ເດີ ບໍ່ມີກໍໄດ້ ບໍ່ໄຕ້ກໍໄດ້. ໄຕ້ກໍລະວັງມັນຊິໄໝ້ເຮືອນຫຼາຍເຮືອນເລີຍ. ໄຕ້ທຽນປະໄປຫາເຮັດຫຍັງຢູ່ລຸ່ມ ໄຟໄໝ້ເຮືອນຍ້ອນ ໄໝ້ຮອດຫົວແຈກຍັງຄູພຸ້ນແຫຼ້ວ ໄຟທຽນມັນລາມນະ. ແນ່ ເຂົ້າໃຈເດ້ ມັນກໍຕ້ອງປ່ຽນໄປນຳ. ເຮືອນແຈກເຂົ້າກໍໃຫ້ສູດຖອດ ອັນນີ້ໃຫ້ເລີກ. ຖອດຫຍັງກໍຢ່າໄປຖອດ ບໍ່ແມ່ນແນວ. ການສູດຖອດແມ່ນສູດຂອດສິມ ເປັນສັງຄະກຳ ເປັນກິດຂອງສົງ. ມັນຊິມາຫາຖອດຂີ້ດິນຂີ້ດອນທົ່ວທີບທົ່ວແດນ ບໍ່ແມ່ນແນວ. ແຈກເຂົ້າກໍຊິສູດຖອດ ຜິດວິໄນ ບາບກິນຫົວຕື່ມນະ. ຢ່າໄປເຮັດເດີຍາຄູເດີ. ສູດຖອດຕ້ອງໄປຂອດສິມ ເພິ່ນຢ້ານສິມຊັບທັບຊ້ອນສິມເກົ່າ ອາດຊິມີສິມເກົ່າແຕ່ຫຼາຍຮ້ອຍຫຼາຍພັນລ້ານປີມາ ສາສະໜາເກີດກ່ອນສາສະໜາພະພຸດທະເຈົ້າເຮົາກໍມີ. ອາດຊິມີເປັນວັດເກົ່າ ມັນທັບຖົມຢູ່ໃນຫັ້ນ ເພິ່ນເຄີຍຂອດສິມໄວ້ໃນເຂດນັ້ນ. ບາດນີ້ເພິ່ນສູດຖອດອອກ ເພື່ອເລີກສິມເກົ່າ ຊິສ້າງສິມໃໝ່ ອັນນັ້ນຈະເອີ້ນສູດຖອດ. ໂຕເພິ່ນຊິມາຖອດ ຊິຍ້າຍທາດກໍສູດຖອດ ສິມຊະບໍທາດນະ ບໍ່ໄດ້ແມ່ນໃດ. ແມ່ນຊິມາແຈກບຸນແຈກກໍຊິສູດຖອດ ຢ່າໄປເຮັດ ເລີກໄດ້ແລ້ວ. ຢູ່ເມືອງຢູ່ຊິໃດເຂົາຢ່າ ເຂົາບໍ່ໄດ້ເຮັດຈັກເທື່ອ. ບໍ່ໄດ້ຂວາງລະວ່າ ເຮັດຢູ່ຄູ່ມື້ຄືໄດ້ຢູ່. ຈັກໄປຄິດສະຫຼອກກອກໃນ ອາດຕະມາກໍຍັງງົງຢູ່ນຳອັນຮີດອັນນີ້ນະ. ຢ່າເດີ ຍາຄູຢ່າໄປເຮັດເດີ ຜິດວິໄນເດ້. ເພິ່ນໃຫ້ຖອດ ສູດຖອດສິມ ຊິສ້າງສິມ ສູດຖອດ ຍົກເລີກສິມເກົ່າ. ສົມມຸດວ່າເຮົາເຄີຍເຫັນຢູ່ນີ້ ສ້າງສິມເກົ່າແລ້ວນີ້ ຊິເຮັດໜ່ວຍໃໝ່ ຊິຍ້າຍໄປໝ່ອງໃໝ່ ຫຼືຊິເຮັດທັບຊ້ອນອັນເກົ່າ ໃຫ້ຖອດກ່ອນໃດ໋. ຊິເຮັດໃຫຍ່ກວ່າເກົ່າ ສູດຖອນຕົວເກົ່າກ່ອນໃດ໋ ຈະມາຂອດໃໝ່ໃດ໋. ຄັນບໍ່ຮູ້ເນື້ອທີ່ດິນທຳມະດາກໍໃຫ້ຖອດ ຢ້ານມັນຝັງຢູ່ລຸ່ມ ເຮົາບໍ່ເຫັນ ກັນໄວ້ ໃຫ້ສູດຖອດຊະກ່ອນນະ. ລາງເທື່ອມັນທັບຖົມມາເປັນພັນເປັນໝື່ນປີແລ້ວ ສິມເກົ່າມັນບໍ່ແມ່ນແຕ່ຊາດນີ້ ບໍ່ແມ່ນແຕ່ພຸດທະເຈົ້າອົງນີ້ ເກີດມາຫຼາຍພະອົງແລ້ວ ອາດຊິມີສິມເກົ່າຢູ່ລຸ່ມ ໃຫ້ສູດຖອດຊະກ່ອນ ຢ່າມັນທັບຊ້ອນກັນ. ຖ້າສ້າງສິມທັບຊ້ອນກັນເປັນວິບັດ ໃຊ້ບໍ່ໄດ້. ອັນນັ້ນຈຶ່ງແມ່ນສູດຖອດເດີ. ມັນຊິໄປຫາຖອດ ຢູ່ໃສກໍໄດ້ສອດຖູດໝົດ. ໃນວິໄນ ໃນບົດສູດຖອດມີແລ້ວ. ໃນຈີວະລະບໍລິວາດ ວິປະວະ ມັນຍັງ ມັນລືມ ບໍ່ຈື່ບາລີມັນນະ ນັ້ນ ມັນມີຢູ່ແລ້ວ ຄຳສູດໃນບົດວ່າດ້ວຍພັດທະສີມາຫັ້ນ ເພິ່ນຈັ່ງສູດ ເຫັນບໍ່? ແຕ່ລະເທື່ອໄປຂໍສິນນະ ເຫັນບໍ່? ກ່ອນເພິ່ນສູດຖອດກ່ອນໃດ໋ ບາດແລ້ວເພິ່ນໄປສູດຍັດຢູ່ກາງນະ ຕອນຂຶ້ນສິມນະ ຕອນຊິຕັດບືສິມນະ ອັນນັ້ນແຫຼະສູດຂອດ. ຕອນສູດຫຍັບ ຫຍັບອອກແຕ່ໃນ ຫຍັບອອກ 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 ຢືນເປັນອົງ ເຫັນບໍ່? ຢືນຈຸ້ມກັນນະ ຫຍັບອອກ ສູດຫຍັບອອກ ຫຍັບອອກ ແລ້ວກໍສູດອ້ອມນະ ອັນນັ້ນແຫຼະສູດຖອດເລີຍນະ. ແລ້ວສົງຕ້ອງຢືນໃຫ້ເຕັມພື້ນທີ່ ບໍ່ໃຫ້ວ່າງ ເຫັນບໍ່? ນັ້ນ ແຕ່ວ່າຄູ່ມື້ນີ້ມີຂໍ້ເສຍຢູ່ ຄືອາດຕະມາປຶກສາກັນແຫຼະ ຕໍ່ໄປນີ້ໃຫ້ສູດຖອດກ່ອນ ຈັ່ງສ້າງນະ ສູດຖອດ ສູດຂອດກ່ອນ ຈັ່ງສ້າງດີທີ່ສຸດນະ. ເພາະຫຍັງ? ໂຮງອຸໂບສົດນັ້ນ ມັນ ຄັນສ້າງຂຶ້ນມາແລ້ວ ສົງເຂົ້າໄປເຕັມພື້ນທີ່ບໍ່ໄດ້. ຍົກຕົວຢ່າງ ຮ້ານພະ ຍາຄູຂຶ້ນບໍ່ໄດ້, ກົກເສົາ, ແອວຂັນ, ຂັ້ນໄດ ຍາຄູເຂົ້າຢູ່ເຕັມບໍ່ໄດ້ ແລະເຮັດໃຫ້ພື້ນທີ່ນີ້ວ່າງ, ສົງຢູ່ເຕັມພື້ນທີ່ບໍ່ໄດ້ ເພາະຄາສິ່ງກໍ່ສ້າງ. ດີທີ່ສຸດ ຂອດສາກ່ອນໃນພື້ນທີ່ດິນນະ ຈັ່ງຄ່ອຍເຮັດໂຮງອຸໂບສົດທີຫຼັງ, ໂຮງສິມນະ ຖືກທີ່ສຸດອັນນີ້ນະ. ເດ້ ອາດຕະມາເຄີຍຮ່ວມແລ້ວ ໜຶ່ງ ບ້ານທ່າດ່ານນີ້ກໍຂອດກ່ອນ ສິມບ້ານດ່ານນີ້, ສອງ ບ້ານໄຜ່ລ້ອມ ອັນນີ້ກໍຂອດກ່ອນ ຈັ່ງເຮັດສິມທີຫຼັງ. ເຮັດແລ້ວບໍ່ຕ້ອງຂອດເລີຍ ເພາະຂອດຢູ່ແຜ່ນດິນແລ້ວ. ເຂົ້າໃຈບໍ່? ຖອດ ສູດຖອດ ຂອດປຶບແລ້ວ ບວດນາກໄດ້ເລີຍ, ປູສາດນັ່ງບວດໄດ້ເລີຍ ເປັນສິມແລ້ວ. ເຂົ້າໃຈບໍ່? ບໍ່ມີຫຼັງກໍໄດ້, ຄັນແດດຫຼາຍເອົາເຕັນໄປກາງເອົາກໍໄດ້, ຝົນຕົກເອົາເຕັນໄປກາງເອົາກໍໄດ້, ບວດນາກໄດ້. ຄັນມັນບໍ່ແດດ ມີຮົ່ມໄມ້ບັງ ປູສາດ ປູອາສະນະ ລົງອຸໂບສົດ ບວດນາກ ທຳສັງຄະກຳທຸກຢ່າງໄດ້ເລີຍ. ແຕ່ວ່າຄັນສ້າງໂຮງມາແລ້ວ ອັນນີ້ມີບັນຫາ ເພາະໄປນັ່ງເຕັມບໍ່ໄດ້. ເວລາອັນສູດຖອດນະ ສູດຂອດນະ ນັ່ງເຕັມພື້ນທີ່ບໍ່ໄດ້ ເພາະມັນມີສິ່ງກໍ່ສ້າງຂັດໄວ້ ບັງໄວ້. ອັນນີ້ຊຸມອາດຕະມາປຶກສາກັນວ່າ ຄັນເຮັດຂອດສິມເທື່ອໜ້າ ໃຫ້ເຮັດກ່ອນ. ຢ່າງແລກ ໃນນີ້ເພິ່ນຈັ່ງໃຫ້ຂໍອະນຸຍາດກ່ອນນະ ເຫັນບໍ່? ຂໍອະນຸຍາດໄດ້ທັງໝົດແລ້ວ ຈັ່ງມາສູດຖອດສູດຍັດເປັນສິມທັນທີ ແລ້ວຈັ່ງສ້າງໂຮງມັນ. ບໍ່ແລ້ວ ເທົ່າໃດປີກໍຢ່າມັນ ຫາກມັນເປັນສິມແຫຼະ ບວດນາກໄດ້ເລີຍ ທຸກຢ່າງສັງຄະກຳໄດ້. ເອົາ ຈັ່ງຊັ້ນຢ່າໄປຫາຖອດທົ່ວທີບເດ້ ບໍ່ແມ່ນຟ້າຜ່າຫ່າລົງຊິໃດກໍໄປຫາຖອດ. ມັນຜິດວິໄນເດ້ ເພິ່ນບໍ່ໄດ້ບັນຍັດໄວ້. ຄັນຈະສູດກໍສູດແນວອື່ນ ສູດພາຫຸງບໍ ສູດກໍລະນີແນວອື່ນນະ ຢ່າໄປສູດຖອດທົ່ວທີບທົ່ວແດນ. ບໍ່ແມ່ນຊິໄດ້ຍິນຢູ່ບ້ານນາຄຳມື້ວານນີ້ວ່າ ເຮັດທາດ ຊິຍ້າຍທາດກໍສູດຖອດ. ໂອ້ ຢ່າໄປເຮັດເດ້ ບໍ່ແມ່ນເນາະ. ຄັນຢ້ານເຈົ້າທີ່ເຈົ້າທານກໍຄອບເຂົາ ແຕ່ງຂັນໄປຄອບໄປຫຍັງ ໃຕ້ທູບໃຕ້ທຽນພໍ ຢ່າໄປສູດຖອດ ບໍ່ແມ່ນແນວ. ປ່ຽນທາດໃໝ່ນີ້ເດ້ ເວົ້າໃນກະດູກ ໃຫ້ສູດຖອດ ສັກອະນິດຈາ ສັກອະນິດຈາໄດ້ ແຕ່ຢ່າໄປສູດຖອດເດີ. ຈັກແຫຼະ ເພິ່ນແຕ່ງໃໝ່ນະ ຖອດບໍ່ຖອນ ຜຸດເຄື່ອນອອກ ອັນຕະລາຍະ ສູນຫາຍະ ຈັກໃຜແຕ່ງອັນນີ້ ແຕ່ວ່າບໍ່ແມ່ນໃນພະວິໄນ ບໍ່ມີໃນພະໄຕປິດົກ ເປັນຄຳແຕ່ງໃໝ່ນະ. ອາດຕະມາເປັນເນນກໍເລົ່າຈົນຈື່ກັບປາກນະ ຖອດບໍ່ຖອນ ເພື່ອຜຸດເຄື່ອນອອກ ອັນຕະລາຍະ ສູນຫາຍະ ວະເມນະຍະ ສັງຄັດສະ ເມຕັງ ທະລາຍາມິ ເປົ່າເຈົ້າຂອງ ຖອດ ເຈັບມັນຈະໜີ ຖອດ ຖອດເອົາຕົວເອງນະ ມີເດ້ນະ. ອັນນັ້ນບໍ່ແມ່ນເດີ ຄັນແມ່ນກໍຄຳແຕ່ງໃໝ່ ບໍ່ແມ່ນ ຢ່າໄປເອົາສູດຖອດທີ່ອັນເປັນຖອດຂອດສິມນະ ຢ່າເອົາມາສູດ ເພາະຜິດວິໄນ ພະພຸດທະເຈົ້າບໍ່ໄດ້ສອນ. ເລື່ອງຕົ້ນກະລະພຶກ ເວລາເຮັດຫຍັງບຸນແລ້ວ ກຳມະການແມ່ນເປັນຜູ້ແບ່ງປັນໃຫ້ ອັນນີ້ບໍ່ຖືກຕ້ອງ ບໍ່ຄວນເຮັດເດັດຂາດເນາະ. ບໍ່ແມ່ນເຄນພະແລ້ວຕ້ອງໃຫ້ພະເພິ່ນ ຄັນຊິຊ່ວຍເພິ່ນກໍຊ່ວຍເກັບ ຊ່ວຍນັບໃຫ້ເພິ່ນ ແຕ່ບໍ່ແມ່ນແບ່ງອົງນັ້ນ ແບ່ງອົງນີ້ ອັນນີ້ເຂົ້າສົງ ອັນນີ້ເຂົ້າກອງທຶນບ້ານ. ເຮີ້ຍ ບາບກິນຫົວຕົກນະລົກ ຢ່າໄປເຮັດ. ເຄນເພິ່ນແລ້ວກໍໃຫ້ເພິ່ນນະ ເພິ່ນຊິແບ່ງໃຫ້ພະເນນ ເຮົາກໍເວົ້າໃຫ້ມັນເປັນສັດເປັນສ່ວນ ໃນວັດເພິ່ນຕົກລົງກັນເອງ. ສົມມຸດວ່າ ຄືວັດໂອມາ ອາດຕະມາຕັ້ງກົດແນວນີ້ ຕົ້ນກະລະພຶກແບ່ງໃຫ້ພະສົງຂຶ້ນບ້ານ 40% ແບ່ງເຂົ້າສົງ 60%. ອັນນີ້ສົງຕົກລົງກັນເອງ. ອາດຕະມາເຫັນດີບໍ່? ຜູ້ໃດມີບັນຫາຄັດຄ້ານເວົ້າເບິ່ງ. ພະສົງທັງຫຼາຍກໍເຫັນດີ ສາທຸ. ແຕ່ຂ້າຫັນມາກໍເປັນຮີດເປັນຄອງມາເລີຍ. ຊາວບ້ານບໍ່ກ່ຽວໃດ. ຢູ່ເມືອງນີ້ງ່າຍກວ່າບ້ານນອກ ເຂົາບໍ່ໄດ້ວົນໄດ້ວາຍນະ ເຂົາເຄນໃຫ້ຄູໝົດ ແລ້ວກໍເມືອວັດ. ບໍ່ແມ່ນຊິໃຫ້ນາຍບ້ານປົກຄອງແນວໂຮມມາແບ່ງຫັ້ນແບ່ງນີ້ ເຂົາບໍ່ໄດ້ມາວົນນຳ. ຢູ່ວັດໃຫຍ່ຄູ່ມື້ອາດຕະມາກໍສະບາຍ ຊິສ້າງຫຍັງກໍເລື່ອງຂອງເພິ່ນ ເຂົາບໍ່ໄດ້ວົນ. ໄດ້ເງິນມາ 10 ລ້ານ ກໍມາເຄນໃຫ້ ກໍເມືອວັດແລ້ວ. ເພິ່ນຢາກເຮັດຫຍັງກໍເຮັດໃນວັດເພິ່ນ ເຂົາບໍ່ໄດ້ວົນໄດ້ວາຍນຳ. ເງິນ 100 ລ້ານ ເຈົ້າແຂວງມາເຄນໃຫ້ 280 ລ້ານ ຫວ່າງກະຖິນປີກາຍນີ້ ເພິ່ນກໍເຄນໃຫ້ເລີຍ. ເອົາເຊັກທະນາຄານເປັນບິນມາໃຫ້ແລ້ວ ເພິ່ນບໍ່ໄດ້ມາວົນມາວາຍນຳ. ນາຍບ້ານເຂົາບໍ່ໄດ້ມາວົນນຳ ຢາກເຮັດຫຍັງກໍເລື່ອງຂອງເພິ່ນ. ນີ້ ໃນນັ້ນ ບໍ່ແມ່ນວ່າແນວໂຮມນາຍບ້ານມາແບ່ງ ອັນນີ້ໃຫ້ຍາຄູ ອັນນີ້ເກັບເຂົ້າໂຮມ ອັນນີ້ເກັບເຂົ້າສົງ ບໍ່ແມ່ນເດ້. ເລື່ອງຂອງສົງເພິ່ນ ຄັນເພິ່ນເອົາໃຊ້ຖືກກໍເປັນປະໂຫຍດ ຄັນເພິ່ນເອົາໄປໃຊ້ສ່ວນຕົວ ເອົາໄປໃຫ້ພຸ້ນໃຫ້ພີ້ ໃຫ້ພີ່ໃຫ້ນ້ອງ ເພິ່ນກໍບາບເອງເພິ່ນ. ແຕ່ວ່າກໍເປັນສິດຂອງສົງນະ ບໍ່ຄວນຈະໄປແບ່ງພຸ້ນແບ່ງພີ້ ດ້ວຍອຳນາດຂອງຄາລະວາດ ໃຫ້ພະສົງເພິ່ນຕົກລົງກັນເອງ. ຄັນເປັນເຂົາເຈາະຈົງເປັນເງິນສົງ ອັນນັ້ນໃຊ້ບໍ່ໄດ້. ເງິນກໍ່ສ້າງຈັ່ງຊີ້ກໍບໍ່ໄດ້ ໃຫ້ເປັນສິດຂອງສົງຄືເກົ່າ. ແຕ່ຄັນວ່າກໍລະນີພະສົງນະຫາກເຈັບເປັນປ່ວຍໄຂ້ ອັນນີ້ສົງເພິ່ນມີສິດໃຊ້. ຂໍທຳຄວາມເຂົ້າໃຈເລື່ອງຄຳວ່າສົງນີ້ເດີ ພໍ່ອອກແມ່ອອກເດີ. ເອົາ ຂໍຖາມກ່ອນ ຊຸມເຈົ້າບໍ່ຖາມ ຂ້ອຍຊິຖາມຊຸມເຈົ້າ ແມ່ນຫຍັງເປັນສົງ? ຮູ້ບໍ່? ແມ່ນຫຍັງເປັນສົງ? ພະໃດ? ຖືກຕ້ອງ. ຍາຄູນີ້ແຫຼະເປັນສົງນະ ບໍ່ແມ່ນກຸຕິເປັນສົງ ບໍ່ແມ່ນສາລາເປັນສົງ ບໍ່ແມ່ນສິມ ບໍ່ແມ່ນປະຕູໂຂງ ບໍ່ແມ່ນເດີ່ນວັດ. ອັນນີ້ຈັ່ງວ່າມັນມີບັນຫາຢູ່ຫຼາຍໆບ່ອນນະ. ຄັນເງິນສົງແລ້ວຕ້ອງບໍ່ໄດ້ ພໍ່ອອກກໍມາຄຸມນຳ. ຍາພໍ່ຍາຄູ ໄອຈົວນ້ອຍເປັນໄຂ້ເຂົ້າໂຮງໝໍ ຕ້ອງບໍ່ໄດ້ເງິນສົງ. ຍາຄູຕາຍ ກໍຕ້ອງບໍ່ໄດ້ເງິນສົງ. ແມ່ນຫຍັງເປັນສົງບາດນີ້? ເທວະດາບໍ່ເປັນສົງ? ຜີບໍ່ເປັນສົງ? ກຸຕິບໍ່ເປັນສົງ? ຍາພໍ່ຍາຄູເຈັບໄຂ້ ມີເງິນສ່ວນໜຶ່ງແບ່ງເອົາໄປຊ່ວຍ ກໍຍັງດີ. ບາງບ້ານບໍ່ມີເລີຍ ເງິນສົງຕ້ອງບໍ່ໄດ້ ກໍໄດ້ແຕ່ເງິນບ້າງເງິນກັນລາວເອງ. ນອກນັ້ນກໍເປັນພາລະຂອງພີ່ຂອງນ້ອງ ຂອງພໍ່ຂອງແມ່. ຄັນບ້ານສາລະວັດສະຫຼາດແດ່ ກໍແຜ່ບ້ານແຜ່ເມືອງ ແຜ່ຍາດແຜ່ໂຍມໄປຊ່ອຍກໍຍັງໄຄ ບໍ່ມີເລີຍ. ອາດຕະມາເຫັນຫຼາຍໄປນອນໂຮງໝໍນະ ລູກໄປເຝົ້າ ຫຼານໄປເຝົ້າ ເງິນກໍເຂົາໃຫ້ຢູ່ບໍ່ຍາພໍ່ ເງິນສົງວັດເອົາມາ ເຂົາບໍ່ໃຫ້ ເຂົາວ່າເງິນລວມເງິນສົງ. ຂ້ານ້ອຍກໍໃຊ້ເງິນບ້າງເງິນກັນຂ້ານ້ອຍເອງນີ້ແຫຼະ. ສົງຊິຕາຍກໍໃຊ້ບໍ່ໄດ້. ວັດເຈົ້າຮ້າງບໍ່ມີຍາຄູນະ ວັດງາມໆຢູ່ກໍ ໃຜຊິມາເທດມາສອນໃຫ້ຊຸມເຈົ້າ? ໃຜຊິມາສູດໃຫ້ຊຸມເຈົ້າ? ສົງເຂົາບໍ່ໄດ້ໃຊ້ ບໍ່ແລ້ວ ເພາະວ່າເງິນສົງ ຜີບ້າ ເວົ້າແຈ້ງໆນີ້ໂລດເດ້. ສົງນະໝາຍເຖິງພະພິກຂຸເປັນອົງໆເດ້. ຄັນສັງຄະກຳລົງອຸໂປໄດ້ສີ່ອົງຂຶ້ນໄປເປັນສົງ. ຄັນບຸກຄົນເອີ້ນວ່າເປັນພະພິກຂຸ. ແຕ່ຜູ້ທຳສັງຄະກຳ ບວດນາກ ລົງອຸໂປ ຮັບກະຖິນ ອະພານກຳ ເປັນພະສົງນີ້ໃດ ເປັນຍາຄູອົງໆນີ້ໃດ. ບໍ່ແມ່ນວ່າເງິນສົງລະຕ້ອງບໍ່ໄດ້ເລີຍ ພະສົງລະໃຊ້ບໍ່ໄດ້ ບໍ່ມີສິດຫຍັງ ເອົາໄປດອຍໄວ້ຊື່ໆ ຊິຕາຍກໍໃຊ້ບໍ່ໄດ້. ຊື້ນ້ຳມັນລົດ ຊິໄປບຸນໄປງານກໍໃຊ້ບໍ່ໄດ້ເງິນສົງ ຊິໃຫ້ສົງຢູ່ໃສມາໃຊ້? ເຂົ້າໃຈແລ້ວບໍ່ບາດນີ້? ເຂົ້າສົງ ແລະກໍຕ້ອງສົງໃຫ້ມີສິດໃຊ້. ເພິ່ນມີສິດຕົກລົງກັນໃຊ້ ເຈົ້າຢ່າໄປກ້າວກ່າຍ. ຄັນເພິ່ນມອບສິດໃຫ້ເຈົ້າອາວາດ ກໍເຈົ້າອາວາດເພິ່ນກໍວ່າ ເອົາ ເອົາໄປໃຫ້ລາວ ລາວໄປໂຮງໝໍ ໄປຊ່ອຍລາວລ້ານໜຶ່ງໄປ. ຢ່າໄປວ່າເພິ່ນ ເພາະເປັນສິດຂອງເພິ່ນເດ້. ນັ້ນ ເງິນສ່ວນໃດເຂົາຖວາຍສົງ ກໍເປັນສົງໃນວັດນັ້ນມີສິດຊົມໃຊ້. ປັດໄຈສ່ວນໃດເຂົາຖວາຍພະສົງອົງໃດ ພະສົງອົງນັ້ນມີສິດໃຊ້ຕາມຊອບທຳ. ສ່ວນໃດເປັນ ເກີດຂຶ້ນຈາກທໍລະນີສົງ ນັ້ນກໍເປັນຂອງສົງນະ. ຊາວບ້ານກະ ຄັນຊິຕົກລົງກັນເປັນກະລະປະນະຜົນ ກໍໃຫ້ຕົກລົງກັນລະຫວ່າງບ້ານກັບວັດ. ບໍ່ແມ່ນຈະໄປໃຊ້ສິດໂດຍພາລະການວ່າ ເພາະຂອງສົງ ບ້ານກໍມາໃຊ້ນຳໄດ້ ເປັນເງິນລວມ. ອັນນີ້ບາບ ກຽມຕົກນະລົກດີໆ ເປັນຜີເຜດ 91 ກັບພຸ້ນໃດ. ອັນນີ້ລະມາໃຊ້ ລະມາແບ່ງເອົາໂລດ ຢາກໃຊ້ຫຍັງເອົາໄປໂລດ ເງິນບຸນແລ້ວເອົາໄປໂລດ. ໄປໃຊ້ຄ່າເຫຼົ້າ ໃຊ້ຄ່າເບຍ ໃຊ້ຄອນເສີດ ຕາຍ. ຕຽມຕົວດີໆ ຊຸມເຈົ້າ ຢ່າເອົາໄປຊື້ຢູ່ຊື້ກິນ ປິດຕົ້ນໄປນຳ ຍັງຊິຖົງໄປພ້ອມ. ຕຽມໂລດ ເປັນຜີເຜດງາມໆເດີ. ລະວັງໃດ໋ ແມ່ອອກນີ້ ພວກຢູ່ໃກ້ວັດນີ້ກໍບາບບໍ່ຮູ້ເມື່ອໃດ໋. ມາໃສ່ບາດ ເຂົ້າເຫຼືອບາດ ບໍ່ທັນໄດ້ເຄນຍາຄູ ລູກມານຳ ຈັບເອົາຂະໜົມໃຫ້ລູກກິນນຳ ໃຫ້ຫຼານກິນນຳ ຕາຍຄັກໆ ອັນນັ້ນ ຢ່າເຮັດແທ້ໆ. ຈັກໜ້ອຍບຸນເຂົ້າສະຫຼາກນີ້ ເຂົ້າລົ້ນບາດເຫຼືອບາດໃສ່ເຂ່ງມາ ຫາມເປັນ 10 ເຂ່ງ ເອົາມາລວມໄວ້ໜ້າສົງນີ້ສາກ່ອນ ເອົາມາເຄນເພິ່ນກ່ອນ. ຢ່າເກັບຢ່າກິນແທ້ໆ ຈື່ໄວ້ ຫຼາຍປານໃດເປັນຕາແຊບປານໃດກໍອົດເດີ. ລູກຫຼານມາ ຄັນມັນແອ່ວກໍຝ່າມືໃສ່ໄປນຳ. ກູຢ້ານມຶງບາບ ກູຢ້ານກູບາບນຳມຶງ ໄຫ້ກໍຢ່າຫົວມັນ. ແມ່ມັນມາໃຫ້ອຸ້ມໜີໄວໆ ກູຊິບາບແລ້ວ ວ່າຊັ້ນນະ ສູຊິບາບ. ຄັນມັນແລ້ວ ມັນທົ່ວເບິດພິທີແລ້ວ ເພິ່ນເລືອກເພິ່ນເອົາຫຍັງພໍສົມຄວນແລ້ວ ເອົາ ພໍ່ອອກເອີຍ ເອົາໄປເດີ ໄປສູ່ກັນກິນເດີ ແມ່ອອກປັນກັນເດີ. ອັນນັ້ນບໍ່ບາບ. ຫຼືໄປຂໍນຳເພິ່ນ ຄັນເພິ່ນເອົາເມືອກຸຕິແລ້ວ ໂອ້ຍ ຂໍຂະໜົມ ເຂົ້າຕົ້ມຂະໜົມແດ່ຂະນ້ອຍ ພໍໄດ້ເມືອຕ້ອນຫຼານ ເພິ່ນເອົາໃຫ້ ບໍ່ບາບ. ຂະນ້ອຍບໍ່ມີເໝາະເສື່ອປູນອນໝອນໜູນຫົວ ທຸກຍາກລຳບາກແລ້ວ ບໍ່ມີເງິນຊື້ ຂໍໝອນໄປໝູນແດ່ຍ່າ ເພິ່ນເອົາໃຫ້ ບໍ່ບາບ. ຄັນເອົາໂລດ ບາບແນ່ນອນ ເຂົ້າກ້ອນໜຶ່ງກໍບາບນະ. ລະວັງໄດ໋ ແມ້ແຕ່ໝາກໄມ້ໃບຫຍ້າໃນວັດນີ້ ບາບທັງນັ້ນເດີ. ບໍ່ແມ່ນຢາກກິນໝາກມ່ວງກໍແບກສ້າວມາຟາດໂລດ ບາບໄດ໋ ຢ່າໄປເຮັດໄດ໋ເນີ. ຂອງສົງທັງນັ້ນໃນເຂດວັດນີ້ນະ. ຈັ່ງຊັ້ນຂໍໄປຊະກ່ອນ. ອັນມະນຸດມະນານີ້ມັນໜ້າຄິດໄດ໋ ກ້າເອົາ ກ້າລວງ ກ້າລັກ ມັນຄືກ້າ ກ້າຂໍ ເປັນຫຍັງມັນບໍ່ກ້າ? ອັນນີ້ມັນບໍ່ບາບຫັ້ນນາ. ເພິ່ນກໍຊິບໍ່ໄດ້ຂີ້ຖີ່ພະໂລດອກ. ຮຽນເອົາແດ່ ສອນເອົາແດ່ລູກເຕົ້າເດີ. ສູໄປວັດຢ່າໄປລັກກິນໝາກໄມ້ໝາກມ່ວງເພິ່ນເດ້ ສູເດ້. ຂໍເພິ່ນເດີ ຈັ່ງເອົາເດີລູກເດີ. ນີ້ ສອນກັນນັ້ນນະ ເປັນຫຍັງ? ຫ້ວຍ ອັນຜູ້ເຖົ້າເພິ່ນເດ້ ເພິ່ນເກັ່ງ ເຖົ້າ ເພິ່ນຜ່ານວັດມາຫຼາຍ ແບກໄມ້ເທີເລີເທີເລີໄປໃສ່ໂລດ ຟາດເອົາ ຟາດເອົາ. ຈັ່ງຊັ້ນເດີ. ຕ້ອງຂໍ ຄັນເພິ່ນໃຫ້ແລ້ວບໍ່ບາບ. ຈື່ໄວ້ ເຮົາລະບໍ່ຢ້ານບາບ ມີແຕ່ຢາກກິນ ກ້າຂໍ ບໍ່ກ້າຂໍ ບໍ່ກ້າເອົາ ກ້າລັກຫັ້ນນະ. ເອົາ ຕໍ່ໄປ ແມ່ນຫຍັງອັນນີ້? ຜູ້ແບ່ງປັນໃຫ້ຍາຄູ. ເຫຼືອຫັ້ນແມ່ນກຳມະການເອົາເບິດ. ແນ່ ມັນມີລະເດ້ນີ້ ນະ. ຢ່າ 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 ເຜດພະເຈົ້າພິມພິສານນະ ຕົກນະລົກເປັນຜີເຜດຢູ່ 91 ກັບ ຍ້ອນລັກເອົາຂອງເພິ່ນຊິຖວາຍສົງ. ຍັງບໍ່ໄດ້ເຄນຍາຄູເດ້. ລູກພະຍາເຮັດໂຮງທານ ຊິຖວາຍພະພຸດທະເຈົ້າ 3 ເດືອນ ແລະແຕ່ງຄົນມາເຮັດອາຫານ ມາແຕ່ງກິນແຕ່ງທານ. ຕໍ່ມາພວກນັ້ນກໍລັກລອຍເອົາກ່ອນ ບໍ່ທັນໄດ້ໄປທານໃນໂຮງຄົວນັ້ນ ໄດ້ຊີ້ນໄດ້ປາໄດ້ອາຫານມາ ລັກເອົາເມືອ. ເອົາເງິນໃຫ້ໄປຊື້ ລອຍເອົາເງິນນຳ ໄດ໋ ຜິດກັນ ມຶງໄດ້ຫຼາຍ ກູໄດ້ໜ້ອຍ ຈູດໂຮງຄົວຖິ້ມແມ່ນບໍ່. ຕາຍແລ້ວຄົນຊຸມນັ້ນໄປຕົກນະລົກ ມາເປັນເຜດ 91 ກັບແມ່ນບໍ່. ຈົນຮອດສະໄໝພະພຸດທະເຈົ້າ ແມ່ນຫຍັງ ກັກກຸສັນໂທ ມັນກໍມາຖາມນະ ພະເຈົ້າວິປັດສີບອກ ເຫິງປານໃດ ພວກຂ້ານ້ອຍຊິພົ້ນຈາກຄວາມເປັນເຜດ? ໄປຖາມພະພຸດທະເຈົ້າອົງໜ້າພຸ້ນເດີ. ພະພຸດທະເຈົ້າອົງກັກກຸສັນໂທມາຕາຍກໍມາຖາມ ໂກນາຄະມະໂນ ກັດສະໂປ ນະ ຈົນມາຖາມພະພຸດທະເຈົ້າໂຄຕະໂມມາຕັດພຸ້ນແລ້ວ ຊິມີຊື່ຊຸມພີ່ນ້ອງເຈົ້າຜູ້ຊື່ວ່າພິມພິສານ ຊິທຳບຸນໃຫ້ເຈົ້າ ຈັ່ງຊິພົ້ນຈາກຄວາມເປັນເຜດ. ອຶດຫິວຢູ່ນະ ຈົນພະເຈົ້າພິມພິສານເຮັດບຸນຫາທຳອິດແລ້ວບໍ່ໄດ້ອຸທິດ ມັນກໍມາຫຼອກ ມາເຄາະແຜ່ນເຄາະຝາປາສາດໃຫ້. ໄປຖາມພຸດທະເຈົ້າ ໂອ້ຍ ຂ້ານ້ອຍຈັກແມ່ນຫຍັງ ເຫັນໝູ່ໆໃໝ່ໆ ກາງຄ່ຳກາງຄືນ ມາຮ້ອງມາໄຫ້ເລາະຢູ່ນີ້. ພະພຸດທະເຈົ້າ ອັນນັ້ນເຜດຍາດພະອົງຕັ້ງແຕ່ພະພຸດທະເຈົ້າອົງກ່ອນໆ ມາຂໍສ່ວນບຸນ ພະອົງບໍ່ໄດ້ອຸທິດໃຫ້ ເພິ່ນຈັ່ງໄດ້ເຮັດບຸນເທື່ອທີສອງອຸທິດໃຫ້ ພວກເຜດຈັ່ງໄດ້ຜຸດໄປເກີດ ຈັ່ງພົ້ນຈາກຄວາມເປັນເຜດ ຈັ່ງໄດ້ກິນໄດ້ອີ່ມ. ຫິວມາຈະເປັນກັບ ເປັນຫຼາຍກັບຫຼາຍກັນ ເບິ່ງດູແມ່ອອກ ຍ້ອນໄປລັກກິນຂອງສົງ ຂະໜາດບໍ່ທັນໄດ້ເຄນໄດ໋ ກະເຊີນສີເພິ່ນຍະຖາສັບພີໃຫ້ແລ້ວ ຕຽມຕົວຕົກນະລົກເປັນເຜດດີໆ ຊຸມນັ້ນເດີ. ນັ້ນ ອາດຕະມາລະອີ່ຕົນຊຸມນີ້ ໂອ້ຍ ຈັ່ງແມ່ນເຂົາເຈົ້າບໍ່ຢ້ານບາບ ແມ່ນວ່າ ມັນບໍ່ແມ່ນເຜດແຕ່ມາຫາກິນຂອງບ້ານຂອງເມືອງຕົວະນີ້ ມັນມາກິນໃນວັດເດ້ນະ ເຜດດິບອັນນີ້ນະ ຊຸມນີ້ເຜດດິບ ບໍ່ທັນໄດ້ຖ້າຕາຍນະ. ມີແທ້ໆ ນະລົກສະຫວັນ ເປດມີ ອັນນີ້ພຸດທະເຈົ້າສອນເຕັມໝົດໃນພະໄຕປິດົກບັກຫຼາຍໆນະ. ແມ່ນຫຍັງອີກບາດນີ້ ເວລາເຮັດບຸນປະຈຳປີ ຫຼືບຸນພະເວດສັນດອນ ມີປະເພນີຕ່າງໆ ທາງພໍ່ອອກມັກນຳບາດຄູບາອາຈານໄປບິນທະບາດແຜ່ ຖືກຕ້ອງບໍ່ ທາງພຸດທະສາສະໜາ? ອັນນີ້ແຜ່ເພື່ອຫຍັງແຫຼະ? ຄັນແຜ່ມາເພື່ອເຮັດບ້າງເຮັດກັນນະ ເພື່ອໃຫ້ປະກອບສ່ວນໃນການກໍ່ສ້າງວັດວາອາຮາມກໍພໍໄດ້, ແຕ່ຄັນແຜ່ເອົາໄປປັນກັນກິນກັນໃຊ້ ຊື້ເຫຼົ້າຊື້ເບຍ ຕຽມໂຕຕົກນະລົກເປັນຜີເຜດດີໆນະ ນະ. ຍ້ອນສາເຫດອັນໃດວັດວາອາຮາມຂອງເຮົາຈຶ່ງນານຈະເລີນ? ກໍເພາະມີເຜດຊຸມນີ້ແຫຼະມາເອົາໄປກິນ. ສ້າງວັດມາຕັ້ງແຕ່ເທົ່າໃດເຊັ່ນຄົນ ເບິ່ງຫຼັກໃຕ້ກັບຮົ້ວເຮືອນຈົນຫຼົງກັນ. ເຮົາບໍ່ຮູ້ແຕ່ເຫິງແມ່ອອກ ເປັນຫຍັງວັດບ້ານເຮົາເມືອງເຮົາບໍ່ຈະເລີນ? ພວກນີ້ແຫຼະມັນງາບເບິດຫັ້ນນະ. ອາດຕະມາຫາກໍຮູ້ເມື່ອ ໄປເບິ່ງທຽບກັບບ້ານເພິ່ນເມືອງທ່ານ ໄປພະມ້າ ໄປໄທ ໄປ ປ້າ ວັດເຂົາເຈົ້າຄືຫາກຈະເລີນແທ້. ບ້ານເຮົາກໍຖືສາສະໜາມາແຕ່ເຫິງ ມັນເປັນຫຍັງຄືບໍ່ຈະເລີນ? ບາດມາຮູ້ນຳຫຼັງ ໂອ້ຍ ວັດກາຍເຄິ່ງ ກຳມະການກາຍເຄິ່ງ, ວັດໜ້ອຍໜຶ່ງ ກຳມະການກາຍເຄິ່ງ, ເຄິ່ງໜຶ່ງ ວັດເຄິ່ງໜຶ່ງ ກຳມະການເຄິ່ງໜຶ່ງ. ເຂົ້າວັດ 500 ໝໍລຳສັງວານນ້ອຍ. ໂອ້ຍ ອບຕ ໄປສັງລາວວ່າເຄິ່ງໜຶ່ງ ຜູ້ໃຫຍ່ບ້ານເຄິ່ງໜຶ່ງ ເຂົ້າວັດ 500 ມັນຊິຈະເລີນແນວໃດເນາະ? ອັນນັ້ນບໍ່ທັນໄດ້ຖ້າເປັນເຜດຕອນຕາຍ ແຕ່ຕອນຍັງກໍເປັນພໍແຮງແລ້ວນະ. ຢ່າລືມເດີ ລູກເມຍ ຖ້າຮູ້ວ່າເຂົາ ຫຼືບໍ່ຮູ້ກໍຕາມ ເອົາເງິນບາບໄປໃຫ້ລູກໃຫ້ເມຍກິນ ກໍເປັນບາບ ເປັນກຳມະທາຍາໂທ ເປັນກຳທາຍາດຕິດເມຍ ຕິດລູກຕິດຫຼານໄປອີກ ເພາະເງິນບາບເອົາໄປລ້ຽງລູກລ້ຽງເມຍ ລ້ຽງຄອບລ້ຽງຄົວນະ. ຄືກັນກັບເງິນຄ່າຢານີ້ແຫຼະ ເຈົ້າໄປມົມເມົາຄົນ ເຖິງລ່ຳເຖິງລວຍ ເຈົ້າກໍແມ່ນເງິນບາບ. ເຂົາຕິດ ເຂົາເມົາ ເຂົາເບື່ອ ເຂົາເມົາ ເງິນຂີ້ລັກໄດ້ມາໄປຂາຍລົດ ລົດຂີ້ລັກ ເອົາໄປໃຫ້ລູກກິນກໍເງິນຂີ້ລັກ ເອົາໄປໃຫ້ເມຍໃຫ້ພັນລະຍາ ຫຼືວ່າເຂົາໃຊ້ກໍເງິນຂີ້ລັກ. ຮູ້ຢູ່ແກ່ໃຈຫັ້ນແຫຼະ ຕົວະຜູ້ອື່ນພໍຕົວະໄດ້ ຕົວະຕົວເອງບໍ່ໄດ້ດອກ. ຄືຄົນຂີ້ລັກລົດມາຂີ່ນີ້ແຫຼະ ໝູ່ເພິ່ນເວົ້າອ້າງເວົ້າອວດກັນ ໂອ້ຍ ຊື້ເທົ່ານັ້ນລ້ານເທົ່ານີ້ແສນ ເຈົ້າຂອງລົດຂີ້ລັກ ຂີ່ໄປຈົນລົດເພ ເອົາເສດເຫຼັກໄປຂາຍ ກະເສດລົດເຫຼັກຂີ້ລັກ. ຕົວເອງຮູ້ຢູ່ແກ່ໃຈຫັ້ນແຫຼະນະ. ນັ້ນແຫຼະ ບາບມັນຊິຫຼອນຢູ່ຫັ້ນແຫຼະ. ບັດນີ້ ມີທຸງຮູບສັດຕ່າງໆ ເພິ່ນໝາຍເຖິງຫຍັງ? ອັນນີ້ບໍ່ໄດ້ໝາຍເຖິງຫຍັງດອກ. ຄົນແຕ່ກີ້ມັນມີສັດມີສາ ກໍເລີຍແຕ້ມ. ເພິ່ນໄປເວົ້າວ່າເພິ່ນໄປ ສັດໄປແຫ່ພະເວດນຳ ເປັນຕາຢາກຫົວ. ບໍ່ມີ ເພິ່ນບໍ່ໄດ້ເວົ້າເຖິງດອກ. ແຕ່ກີ້ຢູ່ປ່າດົງພົງໄພເຂົາວົງກົດ ມັນສັດຫຼາຍ ມີຊ້າງ ມີເສືອ ມີສັດພິດສັດຮ້າຍຕ່າງໆ. ອັນນີ້ເພິ່ນອຸປະມາວ່າອີ່ຫຍັງນະ ເພິ່ນເວົ້າວ່າ ຄັນວ່າເຕົ່ານະປຽບເໝືອນຄວາມໂງ່ ຂີ້ເຂັບນະໝາຍເຖິງຄວາມໂກດຄວາມຮ້າຍ ເພິ່ນກໍເວົ້າຊັ້ນນະ. ນາງມັດສາປຽບເໝືອນຄວາມຫຼົງ ຄວາມສົງໄສ ຊິວ່າເປັນຄົນກໍບໍ່ແມ່ນ ທັງຫົວເປັນຄົນ ທັງຫາງເປັນປາ ເຄິ່ງໆກາງໆ. ເພິ່ນເລີຍອຸປະມາ ອັນນະເປັນປິດສະໜາທຳ. ທີ່ຈິງກໍເປັນສິລະປະ ໝາຍເຖິງຄວາມອຸດົມສົມບູນທາງທຳມະຊາດ ກໍເລີຍມາແຕ້ມໃຫ້ຄົນເບິ່ງ. ມັນກໍແມ່ນອີ່ຫຼີ ຄູ່ມື້ນີ້ເຫັນແຕ່ຮູບມັນ ໂຕມັນຍັງບໍ່ເຫັນ ກໍເລີຍແຕ້ມໃຫ້ມາໃຫ້ເບິ່ງ. ນັ້ນປະການໜຶ່ງ. ປະການທີສອງ ເຮົາເຄີຍຖືພາມມາກ່ອນ ເຂົາເອີ້ນວ່າ 12 ລາສີ ສັດປະຈຳວັນເກີດ. ເຫັນບໍ່ ບາງບ່ອນຄວັດໃສ່ໃນຂ້າງຫົວແຈກ ປັ້ນເປັນໂຕນະ. ມີງົວ ມີແບ້ ມີງູ ມີນາກ ເຫັນບໍ່ ມີເສືອ ມີລິງນະ. ອັນນັ້ນສັດປະຈຳວັນເກີດ. ມາຖືພຸດກໍຍັງຖືມາຢູ່ ກໍເລີຍມາຄວັດໃສ່ນຳຂ້າງຝາຫໍແຈກ ປັ້ນເປັນຮູບໄວ້ ແລ້ວກໍແຕ້ມຮູບໃສ່ຜ້າໃສ່ທຸງ. ຫຼວງພະບາງຊິເຫັນຫຼາຍ ເວລາບຸນປີໃໝ່ແມ່ນບໍ່? ເຂົາເອົາໄປປັກນຳພະທາດຊາຍນະ ຮູບວັນເກີດມີເຕັມນະ ເປັນທຸງຍາວມາເລີຍ ຄົບ 12 ໂຕສັດນະ. ຕັ້ງແຕ່ປີ ຄືຊິໄລ່ແຕ່ວອກກັບລີງເນາະ ລະກາ ໄກ່ ຈໍ ແມ່ນຫຍັງ? ໝາ ກຸນ ແມ່ນຫຍັງຕໍ່ໄປນະ? ໝູນະ ໄລ່ໄປກະແຕ້ມ ນັ້ນແຫຼະ. ກ່ຽວກັບປະເພນີຄວາມເຊື່ອດັ້ງເດີມແດ່ ກໍເລີຍເອົາມາຫ້ອຍມາແຂວນນະ ໃນນັ້ນດອກ. ບໍ່ມີກໍບໍ່ເປັນຫຍັງ ເພາະໃນເລື່ອງມາໄລ ພະມາໄລ ເພິ່ນບໍ່ໄດ້ເວົ້າເລື່ອງເຫຼົ່ານີ້. ທີ່ຈິງໃນເລື່ອງພະມາໄລ ເພິ່ນບໍ່ໄດ້ເວົ້າເລື່ອງເຮັດບຸນພະເວດ. ເພິ່ນໄປຖາມພະສີອະລິຍະເມດໄຕນັ້ນ ຜູ້ໃດຢາກເກີດຮ່ວມວັນທັນຄືນ ຢາກເຫັນໜ້າພະສີອະລິຍະເມດໄຕ ໃຫ້ຟັງເທດພະເວດສັນດອນ ຫຼືລຳມະຫາຊາດ ເທດມະຫາຊາດນະ ໃຫ້ຄົບ 13 ກັນ ໃຫ້ແລ້ວໃນມື້ໜຶ່ງຄືນດຽວ ບໍ່ໃຫ້ຂຽວເຖິງຄ່ຳ. ແຕ່ງເຄື່ອງບູຊານະ ມີສິນຫ້າ ເວັ້ນອະນັນຕະລິຍະກຳ. ນີ້ມັນມີແຕ່ຫຼັກດີທັງນັ້ນ ແຕ່ເພິ່ນບໍ່ໄດ້ບອກວ່າໃຫ້ໄປເຮັດເລື່ອງພະເວດ. ບໍ່ໄດ້ໃຫ້ເວົ້າວ່າໄປເຊີນພະເວດ ບໍ່ໄດ້ມີ. ໄປອ່ານໂລດໃນໜັງສືພະມະຫາມາໄລ ໄປອ່ານເດີ ບໍ່ໄດ້ມີ. ມີແຕ່ໃຫ້ຟັງເທດພະເວດໃຫ້ຄົບ 13 ກັນ. ຈັ່ງຊັ້ນ ຫຼາຍວັດ ບໍ່ວ່າໃນສະຫວັນ ຫຼືວຽງຈັນ ເຂົາເຈົ້າເລີກແຫ່ພະເວດແລ້ວ ເຂົາເຈົ້າບໍ່ໄດ້ງັນ. ອັນນີ້ໄປຈຳລອງເອົາເລື່ອງພະເວດ ພະເວດໃນພະໄຕປິດົກກໍບໍ່ໄດ້ເວົ້າລະອຽດປານນັ້ນ ວ່າໄປແຫ່ ໄປຕຽມເຫຼົ້າຕຽມເບຍຕອນເຂົ້າເມືອງ ບໍ່ໄດ້ມີ. ແຕ່ໃນພະເວດຄຳກ່ອນລາວເຮົານີ້ ປາດໂທ້ ກວ່າຊິເຂົ້າ 2 ເດືອນ 3 ເດືອນ ຈົນໄດ້ຜົວໄດ້ເມຍ ຜູ້ບ່າວຜູ້ສາວເພິ່ນກ່ຽວກັນນະ ຄຳກ່ຽວ ຄຳ ອັນນະ ຜູ້ບ່າວຜູ້ສາວເພິ່ນກ່ຽວກັນກໍ ປາດໂທ້ ໄປອ່ານນະ ມີແຕ່ຄຳຄັກໆ. ໃນເລື່ອງພະເວດໃນພະໄຕປິດົກບໍ່ໄດ້ມີ ບໍ່ໄດ້ມີເລື່ອງໃນນັ້ນ ບໍ່ໄດ້ເວົ້າລະອຽດໃນນັ້ນ. ແຕ່ອັນນີ້ປາ ຕັ້ງໄຫເຫຼົ້າເປັນຍ່ານເປັນຍ່ານ ຈົນຮອດເມືອງປະເສໄຊ ຕັ້ງແຕ່ເຂົາວົງກົດ ໂອ້ຍ ມັນກໍເມົາສຸດທາງຕິ ໂລດໄປເອົາເລື່ອງອັນນັ້ນມາຫຼິ້ນເບິດ ແລະ ບາງບ້ານບາງບ່ອນຫຼິ້ນສົກກະປົກເລີຍໄດ໋. ພະເວດ ຊ້າງກໍໂວຍ ມ້າກໍຂອງບັກໃຫຍ່ໄປແຂວນທາງລຸ່ມມັນ ອັນ ມ້າ ອັນນະ ຫຼິ້ນໃນນັ້ນໃນນີ້ສົກກະປົກ ຫຼິ້ນເພີ້ໆເຮີ້ໆນະ ຫຼິ້ນລໍ້ລຽນຕ່າງໆນານາ ເຮັດຮູບເປັນຫຍັງພາມ ໄປບາງບ່ອນນີ້ ພະເທດພະເວດ ອາດຕະມາເຫັນລະ ອີຕາພາມໄປແຜ່ເງິນ ຜູ້ໃດໄດ້ໃສ່ອີຕາຂັນອີຕາພາມນີ້ ຊິລ່ຳຊິລວຍ ຊິຮັ່ງຊິມີ. ຍາຄູກໍເທດຢູ່ຫໍທຳມະ ພາມກໍໄປຫາຂໍເງິນ ແຕ່ງໂຕຂອງລາວ ອີຕາພາມລາວຂໍນີ້ນະ ເຮັດໄປຕ່າງໆນານານະ ສາລະພັດ. ເທດພະເວດຢູ່ເທິງຫໍແຈກ ທາງນັ້ນກັນຫຼອນເຂົ້າມາຕີກອງຮ້ອງເພງ ຮ້ອງລຳທຳເພງ ບຶມບຶມ ທັງເທິງປະເທດ ບໍ່ເຄົາລົບທຳ ບາບ ທັງຜູ້ເທດທັງຜູ້ຟັງ. ພວກນັ້ນແຫຼະຊິໜັກ ພວກເພິ່ນຟ້ອນນັ້ນແຫຼະ. ຜູ້ໜຶ່ງປະເທດ ຜູ້ນັ້ນເພິ່ນຟ້ອນ ຕີກອງບຶມບຳບຶມບຳ. ຈັ່ງຊັ້ນ ຄັນເປັນໃນໜ້າເທື່ອໜ້າເທື່ອໃນ ຄັນເຂົາແຫ່ກັນຫຼອນເຂົ້າມາແລ້ວ ຢຸດເທດໂລດຍາຄູ ຖ້າເອົາແຕ່ກັນຫຼອນນະພໍ. ເອົ້າ ມັນບໍ່ເຄົາລົບທຳເດ້ ບາບໃດ໋ ຍາຄູເທດກໍບາບໃດ໋ ໄປເທດຫຍັງແຂ່ງກອງອີຕຸ່ມເຂົາ. ບໍ່ເຄົາລົບໃນທຳ ຜູ້ເທດກໍບາບ ຜູ້ລົບກວນນະກໍບາບ ຄັນຍັງໄປເທດຕໍ່ຢູ່ຫັ້ນເດີ ຢ່າໂລດ. ນັ້ນ ອັນນີ້ ໂອ້ ຈັກແມ່ນຫຍັງແມ່ນຢາ ບຸນພະເວດແຮ່ງຂ້າງົວຂ້າຄວາຍຫຼາຍ ມີແຕ່ບຸນພາມຫັ້ນແຫຼະ. ມັນເກັບຂາເປັດຂາໝູໃສ່ລີລັນລີລັນ ເກັບຂາໝູມັນໃສ່ລີໄລລີໄລ ປາກພາມງ່າຍຄຸງຫູ. ອັນນີ້ມັນຄືກັນ ເກັບຂາງົວຂາຄວາຍຈັກເທົ່າໃດ 10 ໂຕ 20 ໂຕ ມັນບໍ່ແມ່ນບຸນພະເວດ ບຸນພາມຫັ້ນນະ. ຈັ່ງຊັ້ນບຸນພະເວດແທ້ໆ ຟັງເທດ ຈົບເດີ ງ່າຍທີ່ສຸດເລີຍນະ ບໍ່ໄດ້ເປືອງແມ່ງົວໂຕຄວາຍ ຂໍແຕ່ໃຫ້ມາຟັງກໍແລ້ວກັນ. ການສູດຖອດທາງພຸດທະສາສະໜາ ເຮັດແບບໃດຈຶ່ງຈະຖືກຕ້ອງ? ບໍ່ມີສູດຖອດແນວອື່ນ ມີແຕ່ຂອດສິມເທົ່ານັ້ນສູດຖອດ. ບໍ່ມີວ່າໄປຂຸດຂີ້ດິນແກ່ອອກ ບໍ່ມີເດີ ບໍ່ມີໃນພຸດທະສາສະໜາ ນອກຈາກສູດຖອດຂອດສິມ ບໍ່ມີ. ບໍ່ມີສູດຂີ້ດິນໄປແກ່ຍ້າຍກະໂທງ ບໍ່ມີ ບໍ່ມີ ບໍ່ແມ່ນຂອງພຸດເດີ ຂອງເຮັດຂຶ້ນລະຫວ່າງພາມກັບພຸດ ນັກປາດບັດລຸ້ນຫຼັງເຮັດຂຶ້ນ ບໍ່ແມ່ນພິທີ ບໍ່ແມ່ນຄຳສອນຂອງພະພຸດທະເຈົ້າ ອັນໄປຖອດຂີ້ດິນຂີ້ດອນ ຖອດຍ້າຍທາດຍ້າຍນັ້ນ ບໍ່ແມ່ນເນາະ ມີແຕ່ສູດຖອດຂອດສິມເທົ່ານັ້ນ. ອັນນີ້ຕາມວິໄນມີ ອັນນີ້ເດີ ຈັ່ງຊັ້ນບໍ່ແມ່ນຂອງພະພຸດທະເຈົ້າສອນ ຈັ່ງຊັ້ນບໍ່ເຮັດກໍໄດ້ ອັນຖອດຫັ້ນຖອດນີ້ ຖອດນຳເຮືອນນຳຊານ ຍ້າຍຂີ້ດິນຂີ້ດອນນະ ບໍ່ແມ່ນເດີ. ໄປຢ້ານມີເຄາະໃນນີ້ ຜ້າລົງໃນຫັ້ນ ໄປຖອດແກ່ຂີ້ດິນອອກ ບໍ່ແມ່ນ ຢ່າໄປເຮັດ ພະພຸດທະເຈົ້າບໍ່ໄດ້ສອນເນາະ. ຊິສູດກໍສູດແນວອື່ນໃຫ້ເປັນມົງຄຸນ ສູດພະຫຸງບໍ ຊິສູດກໍລະນີແຜ່ເມດຕາເຈົ້າທີ່ເຈົ້າທານໄດ້ ແບບນັ້ນ. ນະມັດສະການພະອາຈານ. ໂອ້ ອັນນີ້ຖາມແລ້ວ ຄືຊິເບິດແລ້ວເນາະ. ຜູ້ຍິງເຄນຊອງດ້ວຍມືຕົວເອງ ບາບບໍ່ ຂ້ານ້ອຍ? ເຄນໃຫ້ໃຜ? ເຄນໃຫ້ຍາຄູ. ຊອງຫຍັງ? ໂອ້ ເຄນຂອງ ໂອ້ຍ ມັນຫາງຍາວໂພດ ຕົວຂໍນີ້. ເຄນຂອງໃຫ້ຍາຄູດ້ວຍມືຕົນເອງ ແລະ ຍາຄູຮັບໄດ້ບໍ່? ເພິ່ນປະຖາມວ່າບາບບໍ່ ໃນນີ້ເດ້. ບໍ່ບາບ. ເອົາມາ ເອົາມາເຄນນະ ໄດ້ເບິດ. ມີແຕ່ຄົນລາວເຮົາບໍ່ເຂົ້າໃຈ ເຄົາລົບຫຼາຍ ແຕ່ເກົ່າໃຊ້ແຕ່ສິລະວັດ ສິລະວັດເປັນແຕ່ຜູ້ຊາຍ ແລະກະໃຊ້ແຕ່ພໍ່ອອກເຄນ ກະເລີຍບໍ່ ແມ່ອອກກະເລີຍເຄນບໍ່ໄດ້. ທີ່ຈິງເຄນໄດ້. ຄັນເມືອງໄທເຂົາເຈົ້າ ພະເຂົາເຈົ້າຊິໃຫ້ ເຂົາເຈົ້າຊິເອົາ ພະສົງນີ້ຊິເອົາຜ້າປູ ແນ່ ແມ່ອອກວາງໃສ່ນີ້ ຮັບ. ອັນນີ້ປະເພນີໂຕນີ້ ອາດຕະມາເຫັນ ສ່ວນຫຼາຍພະສົງທາງຝັ່ງນັ້ນເຂົາເຈົ້າເຮັດ ທາງໄທເຂົາເຈົ້າເອົາຜ້າຮັບ. ແຕ່ອາດຕະມາໄປພະມ້າ ໄປພະມ້າ ສີລັງກາ ໄປອິນເດຍ ເຂົາເຈົ້າບໍ່ໄດ້ເອົາຜ້າຮັບ ຮັບເລີຍ. ແລ້ວພະມ້າກັບອິນເດຍ ໃຜຊິໃກ້ບ່ອນເມືອງພະພຸດທະເຈົ້າກວ່າກັນ? ອິນເດຍກໍຕົວເມືອງເພິ່ນແຫຼ້ວ ແມ່ນບໍ່? ສີລັງກາກໍເມືອງໃກ້ກັບເມືອງອິນເດຍ ພະມ້າກໍໃກ້ກວ່າ. ເຂົາເຈົ້າເຄນໃຫ້ຍາຄູ ຍາຄູຮັບເອົາເລີຍ. ເຄນຜ້າເປັນຊຸມກໍເຄນ ແມ່ອອກມາເຄນເອງເລີຍ ເຈົ້າເຮືອນມາເຄນເອງເລີຍ ເຈົ້າພາບ. ເພິ່ນ ເຂົາເຈົ້າເອົາຜ້າຮັບ ພະນະ. ແຕ່ອິນເດຍ ພະມ້າ ເຂົາເອົາມືຮັບເລີຍ ຍາຄູນະຮັບ ເອົາມືຮັບເລີຍ. ເຄນພາເຂົ້າ ເຄນອາຫານ ເຄນສິ່ງເຄນຂອງ ເຂົາເຈົ້າເຄນໃສ່ມືຍາຄູເລີຍ. ຍາຄູກໍຮັບທຳມະດາ ເຂົາເຈົ້າບໍ່ໄດ້ຖື. ອາດຕະມາກໍຍັງວ່າບາງເທື່ອກໍເຄັ່ງໂພດ ຍັງເອົາຜ້າຮັບນີ້ ຜ້າຮັບມັນກໍຕໍ່ກັນຄືເກົ່າ. ຄັນວ່າຢ້ານມືຊູນກັນ ຢ້ານຂອງຕໍ່ເນື່ອງກັນ ມັນກໍຕໍ່ຄືເກົ່າ. ເປັນຫຍັງຊິບໍ່ຕໍ່? ມັນກໍຕໍ່ຄືເກົ່າ ມັນຊູນຢູ່ເດ້. ພາເຂົ້າກໍ ພາບັກໃຫຍ່ ຊິໄປຊູນແນວໃດ? ຄັນໄປຊູນ ພາກໍຊູນຄືເກົ່າ ເອົາຜ້າ ຜ້າກໍຊູນຄືເກົ່າ ກໍຕໍ່ກັນຄືເກົ່າ. ບໍ່ແມ່ນວ່າມັນຊິໄປຊັອດຄືໄຟຟ້າເຮີ້ຍ ຫັ້ນນາ. ໄດ້ເດີ ໄດ້ ໄດ້ ເຄນໄດ້ເນາະ ບໍ່ເປັນຫຍັງ ບໍ່ວ່າ ບໍ່ວ່າ ບໍ່ໄດ້ເຈດຕະນາເປັນຢ່າງອື່ນ. ຄັນເຈດຕະນາເປັນຢ່າງອື່ນລະບາບແນ່ນອນ. ໂອ້ຍ ຍາຄູນີ້ຄືມາຫຼໍ່ແທ້ ຢາກໃກ້ເດ້ ຢາກໄດ້ເປັນຜົວເດ້ ຕາຍ ບາບອັນນັ້ນນະ. ຢາກໃກ້ໆ ເພິ່ນຢາກບາຍເບິ່ງເດ້ ເວີຍ ບໍ່ໄດ້ ບາບ. ຫຼືວ່າໄດ້ຊູນມັນມີແຮງ ເວີຍ ບໍ່ໄດ້ເດີ ບາບ. ແຕ່ຄັນວ່າເຮົາເຈດຕະນາເປັນກຸສົນ ເຮົາຖວາຍເພິ່ນດ້ວຍຄວາມເຄົາລົບນອບນ້ອມ ອັນນັ້ນບໍ່ບາບ. ແມ່ອອກກໍເຄນໄດ້ ພໍ່ອອກກໍເຄນໄດ້ເດີ ບໍ່ບາບ. ນັ້ນ ອາດຕະມາໄປນຳມາຫຼາຍປະເທດ ເຂົາເຈົ້າເຄນເອງເບິດ. ໄປຫວຽດນາມ ເຂົາເຈົ້າກໍມາເຄນຍາຄູ. ໄປພະມ້າ ໄປສີລັງກາ ໄປຂະເໝນ ເຂົາເຈົ້າກໍເຄນເອງເລີຍ. ມີແຕ່ເມືອງບ້ານເຮົານີ້ແຫຼະ ບໍ່ຢາກໃຫ້ແມ່ອອກເຄນນະ ບໍ່ບາບ ບໍ່ໄດ້ຫ້າມເດີ. ສະໄໝພຸດທະການ ນາງວິສາຂາໄປວັດ ລາວກໍໄປເຄນເອງຄືກັນນະ. ມີ ເພິ່ນກ່າວໄວ້ຢູ່. ໄດ້ ບໍ່ຜິດເດີ ເຄນໄດ້ນະ. ເປັນແນວນັ້ນ ບໍ່ເປັນຫຍັງ ເຄນໄດ້. ເບິດແລ້ວບໍ່? ເບິດແລ້ວເນາະ. ສົມຄວນແກ່ເວລາ. ມີຫຍັງຢາກຖາມຕື່ມບໍ່? ຮະ? ແມ່ອອກລອຍເມືອນຳແລ້ວກໍມີ. ຮະ? ບໍ່ມີບໍ່? ມີຫຍັງສົນໃຈຕື່ມ? ປະເພນີນີ້ແຫຼະຫຼາຍ ຖາມໄດ້ໂລດເນາະ ເພື່ອຊິໃຫ້ໝົດຄວາມສົງໄສ. ມີຫຍັງ ມີຫຍັງ ມີບໍ່? ຮະ? ອັນທີ່ບໍ່ຈັກຖາມນີ້ ມັນມີສອງຢ່າງ ຄົນທີ່ບໍ່ຖາມ. ໜຶ່ງ ຮູ້ຈັກເບິດແລ້ວ ບໍ່ຖາມ. ສອງ ບໍ່ຈັກຈັກດີ້. ຢ້ານຂໍ້ສອງນີ້ແຫຼະເນາະ. ຮະ? ອີຫຍັງ? ຮະ? ປຸກໂລດ ບໍ່ສູດກໍໄດ້. ຂໍແຕ່ໃຫ້ມີເຄື່ອງມັນ ມີເຄື່ອງປຸກ ມີອັນນ່າ ອີຫຍັງເກາະ ມີເຄື່ອງປຸກ ມີຊ່າງ ມີເງິນຈ້າງ ປຸກໂລດນະ. ແຕ່ຄັນຢາກມົນພະໄປ ອັນນ່າ ສັງຄະທານບໍ ອີຫຍັງ ຊິໃຫ້ເປັນບຸນເປັນກຸສົນ ໄປສູດກໍແລ້ວແຕ່ນະ ແຕ່ບໍ່ໃຫ້ໄປສູດຖອດ ມັນໄປແກ່ຂີ້ດິນອອກ. ໂອ້ ແມ່ອອກ ບໍ່ໄດ້ອ່ານອັນນີ້ເນາະ ຍາພິມເພິ່ນມາບອກໃຫ້ ແມ່ອອກລົງຈຳສິນ ມັກເວົ້າຂວັນກັນ ບາບບໍ່? ເພິ່ນເວົ້າວ່າ ຄົນເວົ້າຂວັນກັນນີ້ ເພິ່ນເອີ້ນວ່ານິນທາ ບາບເດ້ ນະ ບໍ່ຄວນເນາະ ເປັນຄຳເວົ້າທີ່ບໍ່ດີ ເປັນຄຳສັບສໍ້ ຈັ່ງຊັ້ນບໍ່ດີ ຈັ່ງຊັ້ນບໍ່ຄວນເວົ້າ. ມາວັດໃຫ້ສຳລວມດີໆ ຢ່າໄປຫາເວົ້າພື້ນລູກໃພ້ ລູກເຂີຍ ລູກຜູ້ນັ້ນບໍ່ດີ ລູກຜູ້ນີ້ ລູກຜູ້ນີ້ຊົ່ວ ບໍ່ຄວນເວົ້າເນາະ. ບໍ່ວ່າແຕ່ໃນວັດ ນອກວັດກໍບໍ່ຄວນເວົ້າ. ໄປເວົ້າຂວັນໝູ່ ມັນຊິດີແນວໃດ? ຄັນເວົ້າແລ້ວແນວມັນດີ ແນວບໍ່ດີຢ່າເວົ້າ. ໄປເວົ້າໃຫ້ໝູ່ຟັງ ໄປເວົ້າໃຫ້ຜູ້ນັ້ນຜູ້ນີ້ຟັງ ໂອ້ຍ ຜູ້ນັ້ນລາວດີຈັ່ງຊັ້ນ ລາວດີຈັ່ງຊີ້ ອັນນີ້ເວົ້າ. ແນວບໍ່ດີຢ່າເອົາໄປເວົ້າ ດີບໍ່ດີຜິດກັນຍ້ອນ ແມ່ນບໍ່? ໄປຫາເມຍ ເພາະ ໂອ້ຍ ຂ້ອຍເຫັນມັນໄປຈັ່ງຊັ້ນ ມັນໄປຈັ່ງຊີ້ ມັນເວົ້າໃຫ້ເຈົ້າໄອ້ນັ້ນ ເວົ້າໃຫ້ເຈົ້າໄອ້ນີ້ ຜູ້ນີ້ກໍຄຽດແລ້ວຕິ. ບັດໄປຫາຜົວ ເມຍເຈົ້າເວົ້າຈັ່ງຊັ້ນ ເຫັນມັນໄປຈັ່ງຊີ້ ຂ້ອຍວ່າມັນສົງໄສມັນໃດໆ ນັ້ນ ກໍສົງໄສກັນແລ້ວ ຍ້ອນໄປເຊື່ອເຈົ້ານະ. ອັນນັ້ນແຫຼະສັບສໍ້ເຂົາເອີ້ນ ຄຳຂາດສໍ້ອອກເຂົາວ່າ ເລື່ອງບໍ່ມີຕື່ມໃສ່ ຢ່າໄປເວົ້າ. ຄັນແນວນັ້ນມັນຊິດີແລ້ວ ໂອ້ຍ ລາວດີຈັ່ງຊັ້ນ ລາວດີຈັ່ງຊີ້ໃດ ລາວກໍດີຢູ່. ຄັນລາວເວົ້າ ເຂົາເວົ້າແນວບໍ່ດີ ໂອ້ຍ ລາວກໍມີແນວດີຢູ່. ເອົາແນວດີນີ້ມາເວົ້າໃຫ້ເຂົາຟັງ ເຂົາກໍດີໃຈ ຊື່ນໃຈເດ້ ແນ່ ກໍເຂົ້າໃຈອົກເຂົ້າໃຈກັນ. ໂອ້ຍ ຄັນວ່າມັນເຂົ້າໃຈຜິດກໍເບິ່ງກ່ອນ ຢ່າຟ້າວໄປເຊື່ອເຂົາເວົ້າເດີ ຈັກມັນແມ່ນບໍ່ແມ່ນ. ຂ້ອຍເບິ່ງລາວກໍດີຢູ່ນະ ແນ່ ມັນກໍເຂົ້າໃຈກັນ ແນວມັນດີ. ເຈົ້າບໍ່ແມ່ນເຂົາສັບສໍ້ເຈົ້າບໍ່? ເຈົ້າສົງໄສເຂົາ ແນວນັ້ນແນວນີ້ ແນ່ ອັນນີ້ເພິ່ນ ໂອ້ຍ ແນວບໍ່ດີ ໄດ້ຍິນສິ່ງໃດກໍເອົາມາເວົ້າເບິດ. ໄດ້ຍິນ ຕົວເອງບໍ່ເຄີຍເຫັນເອງຊ້ຳ ໄດ້ຍິນຜູ້ນັ້ນເວົ້າກໍມາເວົ້າໃຫ້ຜູ້ນີ້ຟັງ ມັນກໍເຂົ້າໃຈຜິດໄປເລື້ອຍໆແຫຼະ. ກໍນັ້ນແຫຼະສັບສໍ້ນິນທາບໍ່ດີ ຊິໄປເວົ້ານະ ບາບຄືກັນ ຕົກນະລົກພຸ້ນເດ້ຫັ້ນນະ. ສຽດສີສັບສໍ້ຕິ. ຄົນໃນ ຊິເວົ້າຖາມໜ້ອຍໜຶ່ງ ແມ່ອອກມັກບໍ່ນິນທາ ເວົ້າຂວັນກັນມັກບໍ່? ເອົາ ຖາມ ມັກບໍ່? ເອົາ ຜູ້ໃດມັກແດ່? ຜູ້ໃດມັກນິນທາ ຜູ້ອື່ນນິນທາມັກບໍ່? ຄັນມັກຊີ້ມື. ບໍ່ມີ. ຜູ້ໃດບໍ່ມັກແດ່ຊີ້ມື. ບໍ່ມັກໃດ ບໍ່ມັກນິນທາ ເອົາຊີ້ມື. ບໍ່ມັກເນາະ ບໍ່ມັກ. ແຕ່ວ່າ ຟັງເດີ ພະພຸດທະເຈົ້າເວົ້າໂລກະທຳແປດນີ້ ແປກເດ້. ມັນມີຢູ່ສີ່ຄູ່. ໜຶ່ງ ໄດ້ມາ, ສອງ ເສຍໄປ. ພາສາພະວ່າໄດ້ລາບເສື່ອມລາບ ນີ້ຄູ່ໜຶ່ງ. ຂໍ້ສາມ ຂໍ້ສາມແມ່ນຫຍັງ? ໄດ້ຍົດ. ຂໍ້ສີ່ ເສື່ອມຍົດ. ໝາຍຄວາມວ່າໄດ້ຄວາມເປັນໃຫຍ່ ໄດ້ຖືກຕັ້ງເປັນນັ້ນເປັນນີ້ ເປັນເຈົ້າເປັນນາຍ ເປັນນາຍພົນ ນາຍເປັນຫົວໜ້າ ເປັນນາຍົກ ອັນນີ້ເອີ້ນວ່າໄດ້ຍົດ. ແລະກໍຄູ່ມັນ ຂໍ້ທີສີ່ ກໍເສື່ອມຍົດ ຖືກປົດ ຖືກຕຳແໜ່ງ ປົດຈາກຕຳແໜ່ງ ຖືກໄລ່ອອກ ຖືກຫຍັງ ແຕ່ນັ້ນຕ່າງໆ ຫຼືໝົດອາຍຸໄຂ ອາຍຸການກໍໄດ້ອອກ ອັນນີ້ເສື່ອມຍົດ. ຂໍ້ຫ້າ ຟັງຄັກໆ ບາດນີ້ ຕ່າງໃດຂໍ້ນີ້ ນິນທາຂຶ້ນກ່ອນ ສັນລະເສີນເອົາໄວ້ນຳຫຼັງ ເອົາອັນບໍ່ດີຂຶ້ນກ່ອນນະ. ຂໍ້ເຈັດ ມີຄວາມສຸກ ເອົາດີຂຶ້ນກ່ອນອີກ. ຂໍ້ແປດ ມີຄວາມທຸກ ຖືກກັນ. ແຕ່ຄູ່ທີສາມນີ້ແປກ ເອົານິນທາຂຶ້ນກ່ອນ ເອົາແນວບໍ່ດີເວົ້າຂວັນໝູ່ນີ້ຂຶ້ນກ່ອນ ເອົາສັນລະເສີນຍ້ອງຍໍໄວ້ທີຫຼັງ. ສະແດງວ່າຄົນມັກ ມັກໃດ໋ ມັກນິນທານີ້ມັກໃດ໋. ແມ່ອອກນີ້ແຮ່ງໂຕການມັນ ເວົ້າຂວັນລູກ ເວົ້າຂວັນຜົວ ຂວັນຜູ້ນັ້ນຜູ້ນີ້ນີ້. ອັນຍາທ່ານໄປເຮັດຫູນ້ອຍຟັງນີ້ ໂອ້ຍ ພວກນີ້ມາຫາເວົ້າແຕ່ຂວັນກັນນະ ອີນັ້ນອີນີ້ ພະນັກວ່າເນາະ ກໍຍັງໄອ້ແຍະນະ. ຖາມກີ້ນີ້ນັ້ນວ່າບໍ່ມັກນິນທາ ທີ່ຈິງມັກ ມັກເວົ້າໃຫ້ຜູ້ອື່ນ. ຂະໜາດບໍ່ມັກກໍຍັງຖາມຫາ ມັນເວົ້າຫຍັງກູບໍ? ມັນເວົ້າຫຍັງໃຫ້ກູບໍ? ຄັນບໍ່ມັກກໍຖາມຫາເຮັດຫຍັງ? ມັນເວົ້າຫຍັງໃຫ້ກູບໍ? ເພິ່ນວ່າ. ແລະພິເສດທີ່ສຸດ ເພິ່ນເອງນັ້ນແຫຼະມັກນິນທາຜູ້ອື່ນ ແລ້ວຊິບໍ່ມັກຈັ່ງໃດ? ຄັນບໍ່ມັກ ຄັນມີໝູ່ຊວນ ມຶງຢ່າເວົ້າ ມຶງຢ່າເວົ້າ ກູບໍ່ມັກ ສຸມາຊວນກູເວົ້າ ເຊົາໆໆ ຄັນມາເວົ້າໃຫ້ໃສ່ຫູກູ ໂອ້ຍ ສຸເວົ້າ ກູບໍ່ຢາກໄດ້ຍິນ ສຸມາເວົ້າຂວັນເຂົາ ເຊົາໆ ຮີບໜີ. ອັນນັ້ນຈັ່ງບໍ່ມັກ ອັນນີ້ໄປແຮ່ງຖາມຫາຊ້ຳ. ຄັນມີຜູ້ເວົ້ານຳ ເພິ່ນກໍໃສ່ນຳກັນຄັກເດ້ບັດນີ້ ຫົວຈຸ່ມໃສ່ກັນແຫຼະ ອັນນັ້ນແລ້ວມັກ. ບໍ່ ຫາກຄົນສ່ວນໃຫຍ່ມັກ.